ຄລິບນີ້ສຳລັບມືໃໝ່ທີ່ວ່າຫາກະເຂົ້າມາໃນວົງການ Forex ທີ່ວ່າບໍ່ເປັນຫຍັງເລີຍເນາະ, ທີ່ວ່າບໍ່ຮູ້ວ່າຈະຊື້ຂາຍແນວໃດ, ເປັນມືໃໝ່ທີ່ວ່າແບບບໍ່ມີຄວາມຮູ້ ບໍ່ມີປະສົບການຫຍັງເລີຍເນາະທຸກຄົນເນາະ. ກ່ອນອື່ນໃຫ້ທຸກຄົນເນາະ ເຂົ້າໄປໂຫຼດ MT5 ມາກ່ອນເດີທຸກຄົນເດີ, MT5 ເນາະ, ໄປໂຫຼດຢູ່ໃນ Play Store ກໍໄດ້ເນາະທຸກຄົນເນາະ. ນີ້ ເຂົ້າມາໂຫຼດຢູ່ Play Store ກໍໄດ້, ພິມຄົ້ນຫາວ່າ MT5 ເນາະ. ໂອເຄ ໄປດາວໂຫຼດມາ ແລ້ວກະໃຫ້ແຕ່ລະຄົນເນາະ ໄປໂຫຼດໂຕ TradingView ເດີ, ເພາະວ່າຫຼາຍໆຄົນກະຈະນຳໃຊ້ TradingView ບໍ່ເປັນເນາະ. ໂອເຄ ກົດເຂົ້າມາ ແລ້ວກະໃຫ້ແຕ່ລະຄົນເນາະ ກົດເຊື່ອມຕໍ່ກະເປົາໄດ້ເລີຍເນາະທຸກຄົນເນາະ, ກົດເຊື່ອມຕໍ່ກະເປົາ MT5 ແລ້ວກະມັນຈະເດ້ງເຂົ້າມາສູ່ໃນໜ້າຕ່າງປະມານນີ້, ແລ້ວເຮົາກະເອົາລະຫັດເນາະ, ລະຫັດທີ່ທາງລະບົບເນາະ ໄດ້ສົ່ງໄປທາງ Gmail, ເຮົາຈະເອົາລະຫັດໂຕນີ້ມາລັອກອິນເຂົ້າ MT5 ເຮົາເຂົ້າມາເທຣດໄດ້ເລີຍ. ແລ້ວດຽວຈະສອນກ່ຽວກັບຂໍ້ມູນຂັ້ນພື້ນຖານກ່ຽວກັບ MT5 ເນາະ ວ່າເຮົາຈະຊື້ຈະຂາຍຈະປັບເງິນຢູ່ໃສເນາະທຸກຄົນເນາະ. ຈຸດທີ່ວ່າປັບເງິນເດີ ຖ້າເປັນມືໃໝ່ເນາະ, ໂຕນີ້ແມ່ນຈະເປັນຈຸດປັບເງິນເນາະ. ຖ້າຫາກວ່າຄົນໃດທີ່ຈະປັບເງິນເນາະ ເຮົາສາມາດປັບໄດ້ຢູ່ທີ່ນີ້ ຈະປັບຢູ່ 0.01 ກໍໄດ້ 0.02 0.05. ຖ້າເປັນມືໃໝ່ທີ່ວ່າຫາກະເຂົ້າມາ ຢາກຈະແນະນຳໃຫ້ໄປ 0.01 ເຖິງ 0.05 ເນາະ, ບໍ່ໃຫ້ໄປຫຼາຍ ເພາະວ່າເວລາທີ່ວິເຄາະຜິດພາດມາກະຈະບໍ່ເສຍຫຼາຍເນາະ, ເພາະວ່າເຮົາຫາກະເຂົ້າມາ ເຮົາກະລອງຜິດລອງຖືກໄປກ່ອນ. ໂອເຄ ແນະນຳໃຫ້ປັບເປັນ 0.03 ກ່ອນກໍໄດ້ຄືກັນ. ປະມານນີ້ ເຮົາປັບເງິນປຸບ ແມ່ນມັນຈະຂຶ້ນມາໂຊເນາະ, ອັນນີ້ແມ່ນຈະເປັນບ່ອນເຊລ ໂຕນີ້ແມ່ນຈະເປັນບ່ອນບາຍ. ມັນຈະໃຫ້ເຮົາວິເຄາະວ່າເຮົາຢາກຈະຊື້ ຫຼື ເຮົາຢາກຈະຂາຍ. ຄືຖ້າຂ້ອຍວິເຄາະວ່າຕະຫຼາດປັດຈຸບັນເນາະ ຈະເປັນແນວໂນ້ມຂາຂຶ້ນ ກໍຄືຂ້ອຍຈະກົດບາຍ ຫຼືວ່າຂ້ອຍຈະກົດຊື້ເນາະທຸກຄົນເນາະ, ເຊລກໍຄືຈະຂາຍ. ຖ້າຂ້ອຍຄິດວ່າຕະຫຼາດມັນເປັນເທຣນຂາລົງ ຂ້ອຍກໍຈະກົດຂາຍ. ເທຣດຕາມເທຣນກໍໄດ້ງ່າຍໆເນາະທຸກຄົນເນາະ. ແຕ່ຖ້າຫາກວ່າຂອງຄົນໃດເນາະ ທີ່ວ່າມັນບໍ່ຂຶ້ນເນາະ ບໍ່ຂຶ້ນໂຕຊື້ຂາຍຂຶ້ນມາແບບປະມານນີ້ ໃຫ້ແຕ່ລະຄົນຄລິກເຂົ້າມາໂຕນີ້ເນາະທຸກຄົນເນາະ, ນີ້ໂຕຢູ່ເບື້ອງເທິງ ຂວາມືເບື້ອງເທິງສຸດເນາະທຸກຄົນເນາະ. ຄລິກເຂົ້າໄປ ຄລິກເຂົ້າໄປບາດໜຶ່ງເນາະ ມັນຈະຂຶ້ນມາໂຊເນາະ, ຖ້າຂອງຄົນໃດບໍ່ໂຊເນາະ. ແລ້ວກະວິທີການເທຣດ ວິທີການປັບເງິນ ວິທີການປັບເວລາຂອງມັນ. ຖ້າຄົນທີ່ໃຊ້ iPhone ບາງເຄື່ອງເນາະ ອາດຈະຄລິກເຂົ້າມາ ອາດຈະປັບເວລາແບບມັນຈະເປັນຕັ້ງຄ່າອີ່ຫຍັງປະມານນີ້, ແຕ່ຖ້າໃຊ້ Android ຫຼືແບບແທັບເລັດອີ່ຫຍັງກະໜ້າຈະປະມານນີ້ກະໄດ້ເນາະທຸກຄົນເນາະ. ວິທີການປັບເວລາກະຄລິກເຂົ້າໜ້າຈໍປະມານນີ້ ມັນຈະຂຶ້ນມາໂຊວ່າເຮົາຢາກຈະໃຊ້ເວລາຈັກນາທີ, ເຮົາຢາກຈະເທຣດທາມເຟຣມໃດເນາະທຸກຄົນເນາະ. ທາມເຟຣມ 1 ນາທີ, 5 ນາທີ, 15 ນາທີ, 30 ນາທີ, 1 ຊົ່ວໂມງ, 4 ຊົ່ວໂມງ, 1 ມື້ ນີ້ເຫັນບໍ່? 1 ອາທິດ. ຢາກຈະເທຣດໃນທາມເຟຣມໃດກະກົດປັບຕາມນີ້ໄດ້ເລີຍ, ແຕ່ສ່ວນທີ່ຂ້ອຍມັກໃຊ້ແມ່ນຈະເປັນທາມເຟຣມ 15 ນາທີ, ສ່ວນທີ່ຂ້ອຍມັກໃຊ້ເນາະທຸກຄົນເນາະ. ແລະ ປັດຈຸບັນແມ່ນຈະເປັນທາມເຟຣມ 15 ນາທີເນາະ, ຫຼືວ່າຈະມາປັບຢູ່ຈຸດນີ້ກໍໄດ້ເດີ, ຂອງຄົນໃດທີ່ວ່າບໍ່ຂຶ້ນມາໂຊເນາະ ປັບຢູ່ຈຸດນີ້ກໍໄດ້ເນາະ. ນີ້ເຫັນບໍ່? ລະວິທີການຕັ້ງ SL TP SL ເນາະ, ຫຼາຍໆຄົນກໍອາດຈະບໍ່ຮູ້ເນາະ ວິທີການຕັ້ງ TP SL ເນາະ. ຖ້າຫາກວ່າແຕ່ລະຄົນເປີດອໍເດີຄ້າງ ຄືຂ້ອຍຢູ່ປັດຈຸບັນເນາະ ຢາກຈະຕັ້ງ SL ກໍຄືປັດຈຸບັນແມ່ນຂ້ອຍໄດ້ເປີດອໍເດີຄ້າງຢູ່ເນາະທຸກຄົນເນາະ. ກໍຄືຈະເປັນອໍເດີປະມານນີ້ ຈະຕິດອໍເດີຄ້າງຢູ່. ຖ້າຂ້ອຍຢາກຈະຕັ້ງ SL ເນາະ ເພາະວ່າຂ້ອຍບໍ່ມີເວລາມານັ່ງເຝົ້າກຣາຟເດ້, ຂ້ອຍຢາກຈະຕັ້ງ SL ແລ້ວກະ TP. SL ກໍຄືເຮົາຍອມເສຍໄດ້ເທົ່າໃດເນາະ. ສົມມຸດເຮົາວິເຄາະຜິດທາງແລ້ວກຣາຟມັນລົງມາເນາະ, ສົມມຸດເຮົາກົດບາຍແລ້ວກຣາຟມັນລົງມາ ເຮົາຄິດວ່າເຮົາຍອມເສຍໄດ້ເທົ່າໃດ ເຮົາກໍຄລິກເຂົ້າໄປ ຄລິກເຂົ້າໄປໂຕນີ້ເນາະ. ນີ້ ມັນຈະມີເສັ້ນນ້ອຍໆເນາະທຸກຄົນເນາະ. ຄລິກເຂົ້າໄປບາດໜຶ່ງ ແລ້ວມັນຈະຂຶ້ນມາໂຊຢູ່ເບື້ອງລຸ່ມເນາະທຸກຄົນເນາະ, ມັນຈະຂຶ້ນມາໂຊຢູ່ເບື້ອງລຸ່ມນີ້ ເຫັນບໍ່? ນີ້ TP SL ເນາະ. SL ກໍຄືເຮົາຍອມຂາດທຶນໄດ້ເທົ່າໃດ. ຖ້າສົມມຸດກຣາຟມັນລົງມາເນາະ, ກຣາຟມັນລົງມາຮອດປະມານນີ້, ຂ້ອຍຄິດວ່າກຣາຟມັນລົງມາຮອດປະມານນີ້ ຂ້ອຍວິເຄາະຜິດ, ຂ້ອຍຈະຍອມຂາດທຶນຢູ່ທີ່ 35 ຫຼຽນ ກໍຄືນີ້ເນາະ. ດຽວ ໂຕນີ້ 35 ຫຼຽນເນາະ. ເຫັນບໍ່? ຄືຂ້ອຍຈະຍອມເສຍໄປເລີຍ 35 ຫຼຽນ ຖ້າຫາກວ່າຂ້ອຍວິເຄາະຜິດເນາະທຸກຄົນເນາະ. ລະ TP ເດ້ TP ຄືກຳໄລທີ່ຂ້ອຍຢາກໄດ້. ຄືຖ້າຫາກວ່າຂ້ອຍບໍ່ມີເວລາມານັ່ງເຝົ້າກຣາຟເນາະ, ຖ້າຂ້ອຍຄິດວ່າກຣາຟມັນຂຶ້ນແລ້ວມັນມີໂອກາດລົງ, ຄືປັດຈຸບັນແບບນີ້ TP ກໍຄືກຳໄລຂອງເຮົາ. ຖ້າມັນຂຶ້ນໄປປະມານນີ້ນີ້ ຕອນນີ້ມັນຈະເປັນກຳໄລ ເຫັນບໍ່? ອັນນີ້ແມ່ນໂຕທີ່ວ່າຖ້າຫາກວ່າເຮົາວິເຄາະຜິດ ຖ້າກຣາຟມັນລົງມາ, ຖ້າສົມມຸດເນາະ ກຣາຟມັນລົງມາ ແລ້ວມັນມາລັນເນາະ, ມັນລົງມາຕຳໂຕນີ້ປຸບ ແມ່ນເສັ້ນໂຕນີ້ປຸບເນາະ, ແມ່ນມັນຈະປິດໃຫ້ອັດຕະໂນມັດເລີຍ. ຫຼືວ່າກຣາຟມັນຂຶ້ນໄປເນາະ, ມັນຂຶ້ນໄປຮອດຈຸດທີ່ວ່າເຮົາຕັ້ງ TP ຫຼືວ່າກຳໄລຂອງເຮົາ, ມັນກໍຈະປິດໃຫ້ອັດຕະໂນມັດເນາະ. ກໍຄືຖ້າຫາກວ່າເຮົາຕັ້ງສຳເລັດແບບນີ້ປຸບ ເຮົາກົດຖັດໄປເລີຍທຸກຄົນ, ຢູ່ເບື້ອງລຸ່ມນີ້ເນາະ, ກົດຖັດໄປເລີຍ. ຖັດໄປ ກົດປັບປ່ຽນເລີຍກໍໄດ້ເນາະ. ກົດປັບປ່ຽນສຳເລັດເນາະທຸກຄົນເນາະ. ມັນຈະຂຶ້ນມາໂຊໂຕເສັ້ນນ້ອຍໆບາງໆຢູ່ນີ້ເນາະ, ນີ້ເຫັນບໍ່? SL TP ນີ້. ໂອ້ ມາແຖວນີ້ນີ້ໂຫດເດ້. ກໍຈະປະມານນີ້ ວິທີການຕັ້ງ TP SL. ຫຼືວ່າຖ້າຫາກວ່າຄົນໃດທີ່ວ່າຍັງບໍ່ທັນໄດ້ອອກອໍເດີເນາະທຸກຄົນເນາະ, ຄົນໃດທີ່ວ່າຍັງບໍ່ທັນໄດ້ອອກອໍເດີ ກໍຄືສາມາດຕັ້ງເລີຍກໍໄດ້. ກໍຄືສົມມຸດເນາະ ຂ້ອຍຄິດວ່າໃນອະນາຄົດກຣາຟມັນຂຶ້ນໄປຮອດປະມານແຖວນີ້ເນາະທຸກຄົນເນາະ, ກຣາຟມັນຂຶ້ນໄປຮອດປະມານແຖວນີ້ ຄືປັດຈຸບັນຈຸດນີ້ເນາະທຸກຄົນເນາະ. ດຽວແປັບໜຶ່ງ. ຂ້ອຍຄິດວ່າກາບມັນຂຶ້ນມາຕຳກັບຈຸດທີ່ວ່າເປັນແນວຮັບເກົ່າຕົວນີ້ເນາະ ມີໂອກາດທີ່ວ່າມັນຈະຫຍໍ້ລົງມາ ແລ້ວຂ້ອຍຈະກົດເຊລເນາະທຸກຄົນເນາະ. ຂ້ອຍຢາກຕັ້ງອໍເດີເຊລເອົາໄວ້ນີ້ ຂ້ອຍກໍສາມາດກົດຢູ່ເບື້ອງເທິງຕົວນີ້ໄດ້ເນາະທຸກຄົນເນາະ. ນີ້ເຫັນບໍ່ ຈຸດນີ້ ກົດເຂົ້າໄປບາດໜຶ່ງທຸກຄົນ ຄລິກເຂົ້າໄປ ນີ້ ຄືມັນຈະຂຶ້ນມາປະມານນີ້ເລີຍທຸກຄົນ ເຫັນບໍ່ ຂຶ້ນມາປະມານນີ້. ແລ້ວກະ SL ເນາະທຸກຄົນເນາະ SL ກະຈະໃສ່ທາງເທິງເດີ້ ນີ້ SL ຖ້າມັນຂຶ້ນທະລຸເດ້ ຂ້ອຍກະຈະເສຍຢູ່ທີ່ 21 ຫຼຽນ. TP ກຳໄລ ຖ້າມັນລົງມາຮອດຈຸດນີ້ ໂຕໄສ້ທຽນນີ້ ຖ້າລົງມາຮອດໂຕໄສ້ທຽນ 49 ຫຼຽນ ກໍຄືມັນຈະປິດໃຫ້ອັດຕະໂນມັດ. ວິທີການກໍງ່າຍໆ. ສຳລັບຖ້າຫາກວ່າຢາກຈະບາຍເດ້ ກໍກົດຕົວນີ້ເນາະ ສະຫຼັບເປັນບາຍ ເຫັນບໍ່ ງ່າຍໆເນາະທຸກຄົນເນາະ ວິທີການບໍ່ຍາກ ກໍຈະມີປະມານນີ້ ວິທີການນຳໃຊ້ MT4. ຖ້າຫາກວ່າຄົນໃດເນາະ ທີ່ວ່າຍັງບໍ່ເຂົ້າໃຈຈຸດໃດເນາະ ບໍ່ເຂົ້າໃຈບ່ອນໃດ ຍັງມີຈຸດໜຶ່ງເນາະ ຫຼາຍໆຄົນຍັງອາດຈະປິດບໍ່ເປັນເນາະ ຫຼາຍໆຄົນອາດຈະປິດບໍ່ເປັນ. ສຳລັບວິທີການປິດແມ່ນຈະມີຢູ່ຫຼາຍວິທີຢູ່ ຈະຄລິກເຂົ້າເສັ້ນຕົວນີ້ເລີຍກໍໄດ້ເນາະ ຄລິກເຂົ້າເສັ້ນຕົວນີ້ ອໍເດີເລີຍກໍໄດ້ ຫຼືວ່າຢາກຈະມາປິດຢູ່ນີ້ກໍໄດ້ເນາະ ຫຼືວ່າຢາກຈະມາປິດໂຕນີ້ ນີ້ ຄລິກເຂົ້າໄປ ນີ້ ມັນຈະຂຶ້ນມາປິດສະຖານະກຳໄລ ຫຼືວ່າເຮົາຢາກຈະປິດສະເພາະໂຕດຽວບໍ່ ຫຼືວ່າເຮົາຢາກຈະປິດທັງໝົດເລີຍ ມັນຈະຂຶ້ນມາໂຊ. ຄືດຽວຂ້ອຍຈະປິດໂຕທາງລຸ່ມກ່ອນເນາະທຸກຄົນເນາະ ເພາະວ່າມັນກຳໄລຢູ່ທີ່ 44 ໂດລາ ຂ້ອຍກໍຈະກົດຄ້າງ ແລ້ວກໍກົດປິດສະຖານະເນາະທຸກຄົນເນາະ ກົດປິດສະຖານະນີ້ ປິດ. ຄືປັດຈຸບັນຂ້ອຍກຳໄລແລ້ວ ຂ້ອຍປິດກຳໄລໄປແລ້ວເນາະທຸກຄົນເນາະ. ລະຖ້າຫາກວ່າຂ້ອຍຢາກຈະປິດເບິດເດ້ ຂ້ອຍກໍກົດໄປທີ່ສາມຂີດ ກົດປິດກຳໄລທັງໝົດ ກະປະມານນີ້ ກຳໄລທຸກຄົນເນາະ. ແລ້ວກະວິທີທີສອງ ວິທີການນຳໃຊ້ TradingView ເນາະທຸກຄົນເນາະ ວິທີການນຳໃຊ້ແອັບ TradingView ຄລິກເຂົ້າມາໃນແອັບເລີຍ ແລ້ວກະໃຫ້ແຕ່ລະຄົນໄປລົງຊື່ເຂົ້າສູ່ລະບົບ ແລ້ວກະມັນຈະເດ້ງເຂົ້າມາສູ່ໃນໜ້າຕ່າງປະມານນີ້. ກະໃຫ້ແຕ່ລະຄົນເລືອກເນາະ ເລືອກເປັນກາບທອງຄຳເດີ້ ເລືອກເປັນກາບທອງຄຳ ນີ້ ກາບທອງຄຳ ຄລິກເຂົ້າມາ ນີ້ ເທຣດເລີຍ ຫຼືວ່າຢາກຈະເຂົ້າມາໂຕເທຣດນີ້ ແຊ ລະມາເລື່ອນເອົາຢູ່ນີ້ກໍໄດ້ເນາະທຸກຄົນເນາະ ມາເລື່ອນເອົາຢູ່ຈຸດນີ້ກໍໄດ້. ນີ້ ເຮົາສາມາດເລື່ອນຫາໄດ້ ຢາກຈະເລື່ອນເປັນກາບ BTC ຄູ່ເງິນບໍ ນີ້ ກາບທອງຄຳ BTC Bitcoin ເຮົາເລືອກໄດ້ເນາະ ເຮົາຢາກຈະເທຣດກາບຕົວໃດນີ້. ດຽວຂ້ອຍຈະປັບເປັນກາບທອງຄຳນະ ເພາະວ່າມັກຈະເທຣດເປັນກາບທອງຄຳສ່ວນຫຼາຍເນາະ. ຄື ໂອເຄ ຖ້າຫາກວ່າເຮົາຢາກຈະນຳໃຊ້ກ່ຽວກັບເທັກນິກ ຫຼືວ່າຢາກຈະນຳໃຊ້ກ່ຽວກັບ TradingView ເນາະ ເຮົາສາມາດຄລິກເຂົ້າມາເລືອກຢູ່ຕົວນີ້ໄດ້ເນາະທຸກຄົນເນາະ ລູກສອນເນາະ. ຢາກໄດ້ລູກສອນແບບວາດເສັ້ນແນວຮັບແນວຕ້ານບໍ່ເນາະທຸກຄົນເນາະ ກໍມາເລື່ອນໃສ່ນີ້ ຢ່າງເຊັ່ນຈຸດນີ້ຂ້ອຍກໍມາເລື່ອນໃສ່ ຄລິກເຂົ້າໄປ ກົດຄັດລອກກໍໄດ້ເນາະທຸກຄົນເນາະ ເຮົາສາມາດກົດຄັດລອກໄດ້ເນາະ ນີ້ ຄັດລອກ ນີ້ ຫຼືວ່າຈະມາເພີ່ມໃໝ່ຢູ່ນີ້ກໍໄດ້ເນາະທຸກຄົນເນາະ ເພີ່ມໃໝ່ຢູ່ນີ້ກໍໄດ້ ນີ້ ກໍມາເລື່ອນໃສ່. ວິທີການກໍງ່າຍໆ ບໍ່ຍາກເນາະທຸກຄົນເນາະ ວິທີການ ມັນມີໃຫ້ເຮົາເລືອກຫຼາຍອັນເລີຍວ່າເຮົາຢາກຈະເລືອກໃຊ້ແບບໃດ ວາດເສັ້ນແນວໂນ້ມຕະຫຼາດບໍ່ ວາດເສັ້ນອັນນີ້ອັນນັ້ນເນາະທຸກຄົນເນາະ. ແລ້ວກໍຢ່າງທີສອງ ວິທີການເພີ່ມອິນດິເຄເຕີເນາະທຸກຄົນເນາະ ວິທີການເພີ່ມອິນດິເຄເຕີ ໃຫ້ແຕ່ລະຄົນເຂົ້າມາຕົວນີ້ ນີ້ ຄລິກເຂົ້າມາ ຄລິກເຂົ້າມາໂຕອິນດິເຄເຕີ ພິມຄົ້ນຫາເລີຍທຸກຄົນ ພິມຄົ້ນຫາຊື່ຂອງອິນດິເຄເຕີທີ່ວ່າແຕ່ລະຄົນຢາກຈະນຳໃຊ້ເລີຍ. ກໍຄືຖ້າສົມມຸດເນາະ ແຕ່ລະຄົນຢາກຈະໃຊ້ເປັນ ຍົກຕົວຢ່າງວ່າຢາກຈະໃຊ້ເປັນ RSI ເນາະທຸກຄົນເນາະ ພິມຄົ້ນຫາເລີຍ ມັນຈະຂຶ້ນມາປະມານນີ້. ມັນຂຶ້ນມາປຸບ ຖ້າຫາກວ່າເຮົາຢາກຈະໃຊ້ເປັນປະຈຳເນາະ ເຮົາກໍກົດຕິກໃສ່ ກົດດາວໃສ່ເນາະ ນີ້ ມັນຈະມີໝ່ອງໃຫ້ກົດດາວ ເຮົາກໍກົດຕິກໃສ່ ກົດຕິກໃສ່ປຸບ ແລ້ວກໍກົດອອກມາ ມັນກໍຈະຂຶ້ນມາເປັນອິນດິເຄເຕີ RSI ຢູ່ນີ້ເນາະ ຂຶ້ນມາໂຊຢູ່ນີ້ເລີຍ. ຢາກຈະປັບຕັ້ງຄ່າກໍໄດ້ເນາະ ຖ້າເຮົາຢາກຈະປັບຕັ້ງຄ່າຂອງມັນ ຄລິກເຂົ້າໄປບາດໜຶ່ງ ມັນຈະຂຶ້ນຕັ້ງຄ່າມາປະມານນີ້ ເຮົາກໍຄລິກເຂົ້າໄປຕັ້ງຄ່າ ນີ້ ຢາກຈະໃສ່ຕັ້ງຄ່າແບບໃດເນາະ ເຮົາກໍປັບໄດ້ເລີຍນີ້ ວິທີການປັບງ່າຍໆເນາະທຸກຄົນເນາະ ນີ້ ເຮົາປັບໄດ້ເນາະ ເຮົາຢາກຈະປັບແບບໃດ ແຕ່ຂ້ອຍແມ່ນຂ້ອຍປັບສຳເລັດເບິດແລ້ວເນາະທຸກຄົນເນາະ. ກະຈະມີປະມານນີ້ເນາະທຸກຄົນເນາະ ສຳລັບຄລິບນີ້ ຖ້າຫາກວ່າຄົນໃດທີ່ວ່າບໍ່ເຂົ້າໃຈວິທີການຕົວໃດ ຫຼືວ່າບໍ່ເຂົ້າໃຈຈຸດໃດເນາະ ສາມາດທັກເຂົ້າມາສອບຖາມລາຍລະອຽດໄດ້ເນາະ ດຽວຈະຝາກຊ່ອງທາງຕິດຕໍ່ເອົາໄວ້ໃຫ້ເນາະທຸກຄົນເນາະ. ສຳລັບຄລິບນີ້ ຖ້າຫາກ ຂໍບາຍບາຍ.